ພິທີວາງສີລາລຶກໂຄງການກໍ່ສ້າງສຸກສາລາບ້ານປົງ ເມືອງຄົງເຊໂດນ ແຂວງສາລະວັນ ໄດ້ຈັດຂຶ້ນໃນວັນທີ 10 ມັງກອນ 2026 ໂດຍການເຂົ້າຮ່ວມຂອງທ່ານນາງ ບຸນໂຮມ ໂງ່ນກະເສີມສຸກ ຫົວໜ້າພະແນກສາທາລະນະສຸກແຂວງສາລະວັນ, ທ່ານ ວັນນະລອນ ອິນທາພອນເດດ ປະທານຄະນະກຳມະການປົກຄອງເມືອງ, ທ່ານ ໂລຫິດ ບັບບາ ເລຂານຸການເອກອັກຄະລັດຖະທູດອິນເດຍ ປະຈຳສາທາລະນະລັດປະຊາຊົນລາວ, ມີຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ຕະຫຼອດຮອດອຳນາດການປົກຄອງບ້ານ, ປະຊາຊົນ ແລະ ບໍລິສັດຮັບເໝົາກໍ່ສ້າງເຂົ້າຮ່ວມ. ທ່ານນາງ ບຸນໂຮມ ໂງ່ນກະເສີມສຸກ ຫົວໜ້າພະແນກສາທາລະນະສຸກແຂວງ ໄດ້ລາຍງານວ່າ ໂຄງການດັ່ງກ່າວໄດ້ຮັບທຶນສະໜັບສະໜູນຈາກລັດຖະບານອິນເດຍ ພາຍໃຕ້ໂຄງການເຫັນຜົນໄວ ໃນຂອບການຮ່ວມມືແມ່ນ້ຳຂອງ-ແມ່ນ້ຳຄົງຄາ ມີມູນຄ່າ 49,000 ກວ່າໂດລາສະຫະລັດ ຫຼື ປະມານ 1 ຕື້ກວ່າກີບ, ເປັນອາຄານຊັ້ນດຽວຖາວອນ, ມີຂະໜາດ 12 ຄູນ 17 ແມັດ, ມີຫ້າຫ້ອງ ຄື ຫ້ອງປະສູດ, ຫ້ອງນອນຄົນເຈັບ, ຫ້ອງແມ່ ແລະ ເດັກ, ຫ້ອງຈ່າຍຢາ, ຫ້ອງເຮັດວຽກ ແລະ ສອງຫ້ອງນ້ຳ. ໄດ້ເລີ່ມລົງມືດຳເນີນການກໍ່ສ້າງແຕ່ຕົ້ນເດືອນທັນວາ 2025 ແລະ ກຳນົດເວລາກໍ່ສ້າງ 6 ເດືອນ ແມ່ນໃຫ້ສຳເລັດ 100 ສ່ວນຮ້ອຍ, ໂດຍແມ່ນບໍລິສັດພັກດີຈະເລີນຊັບກໍ່ສ້າງເປັນຜູ້ຮັບຜິດຊອບໃນການດຳເນີນການກໍ່ສ້າງ. ໄລຍະຜ່ານມາ, ທູດອິນເດຍກໍໄດ້ໃຫ້ການສະໜັບສະໜູນທຶນໃນການກໍ່ສ້າງອາຄານປະສູດຢູ່ສຸກສາລາບ້ານກະຊະ ແລະ ສຸກສາລາບຶງຂາມ ເມືອງສາລະວັນ ມູນຄ່າເກືອບ 50,000 ໂດລາສະຫະລັດ ແລະ ໂຄງການກໍ່ສ້າງສຸກສາລາບ້ານປົງ ເມືອງຄົງເຊໂດນ ກໍເປັນອີກໜຶ່ງໂຄງການທີ່ມີຄວາມສຳຄັນເພື່ອຍົກສູງຄຸນນະພາບການບໍລິການດ້ານສາທາລະນະສຸກໃນເຂດປົກຄຸມດັ່ງກ່າວ ແລະ ເຮັດໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຢ່າງທົ່ວເຖິງ. ສຸກສາລາບ້ານປົງສ້າງຕັ້ງຂຶ້ນໃນປີ 2021 ຫ່າງຈາກເທດສະບານເມືອງ 35 ກິໂລແມັດ, ເປັນເສັ້ນທາງດິນແດງ, ສາມາດທ່ຽວໄດ້ແຕ່ລະດູແລ້ງ, ເຊິ່ງໃນເຂດສຸກສາລາປົກຄຸມເອົາສາມບ້ານຄື ບ້ານປົງ, ບ້ານປັດຊຸມ ແລະ ບ້ານສະເທີມ, ມີປະຊາກອນ 3,000 ກວ່າຄົນ, ຍິງ 1,000 ກວ່າຄົນ. ຈາກນັ້ນ, ທ່ານນາງ ບຸນໂຮມ ໂງ່ນກະເສີມສຸກ, ທ່ານ ວັນນະລອນ ອິນທາພອນເດດ ແລະ ທ່ານ ໂລຫິດ ບັບບາ ກໍໄດ້ຮ່ວມກັນວາງສີລາລຶກດຳເນີນໂຄງການກໍ່ສ້າງສຸກສາລາບ້ານປົງ ເມືອງຄົງເຊໂດນ ຢ່າງເປັນທາງການ ແລະ ຢ້ຽມຊົມເບິ່ງບັນດາກິດຈະກຳໜ້າວຽກທີ່ຈະຕ້ອງດຳເນີນໄປຕາມແຜນໂຄງສ້າງອາຄານສຸກສາລາຫຼັງໃໝ່.